ຮ່ອມພູແມງກະເບື້ອຫົງເຫີ ໃນແຂວງຢຸນນານ ປະເທດຈີນ. ຮ່ອມພູແມງກະເບື້ອຫົງເຫີ ໃນແຂວງຢຸນນານ ປະເທດຈີນ ກຳລັງພົບກັບປາກົດການເກີດແມ່ແຜ່ລູກຂອງແມງກະເບື້ອທີ່ໜ້າຕື່ນຕາຕື່ນໃຈທີ່ສຸດ ໃນແຕ່ລະປີ, ເລີ່ມຕັ້ງແຕ່ເດືອນພຶດສະພາຫາເດືອນມິຖຸນາ. ສະເພາະໃນປີນີ້, ຮ່ອມພູແຫ່ງນີ້ກຳລັງເປັນພະຍານເຖິງປາກົດການທາງນິເວດວິທະຍາທີ່ໃຫຍ່ທີ່ສຸດໃນຮອບເກືອບທົດສະວັດ, ໂດຍຄາດວ່າຈະມີແມງກະເບື້ອຫຼາຍກວ່າ 100 ລ້ານໂຕທີ່ເກີດຂຶ້ນໃນພື້ນທີ່ຊົມວິວຫຼັກ, ສ້າງພາບລັກທີ່ໜ້າຕື່ນຕາຕື່ນໃຈຂອງແມງກະເບື້ອທີ່ໂບຍບິນຢູ່ເທິງທ້ອງຟ້າ. ສິ່ງມະຫັດສະຈັນທາງທຳມະຊາດນີ້ເກີດຂຶ້ນຢູ່ໃນເມືອງອານັນຕີ ແຂວງຢຸນນານຂອງປະເທດຈີນ, ໂດຍພື້ນທີ່ປ່າໄມ້ປົກຄຸມ 70 ສ່ວນຮ້ອຍ ແລະ ສະພາບອາກາດທີ່ອົບອຸ່ນ ແລະ ຊຸ່ມຊື່ນ, ມັນໄດ້ກາຍເປັນແຫຼ່ງທີ່ຢູ່ອາໄສທີ່ເໝາະສົມສຳລັບແມງກະເບື້ອຫຼາຍກວ່າ 320 ຊະນິດ, ລວມທັງແມງກະເບື້ອວົງແຫວນລູກສອນ. ເພື່ອເພີ່ມປະສິດທິພາບຂອງການອະນຸລັກຄວາມຫຼາກຫຼາຍທາງຊີວະພາບໃຫ້ສູງສຸດ, ອຳນາດການປົກຄອງທ້ອງຖິ່ນບໍ່ພຽງແຕ່ໄດ້ປູກພືດອາຫານ ແລະ ພືດວິທະຍາສາດທີ່ຜະລິດນ້ຳຫວານຢ່າງວິທະຍາສາດເທົ່ານັ້ນ. ອຳນາດການປົກຄອງທ້ອງຖິ່ນບໍ່ພຽງແຕ່ໄດ້ປູກພືດອາຫານ ແລະ ພືດທີ່ຜະລິດນ້ຳຫວານຢ່າງວິທະຍາສາດເທົ່ານັ້ນ, ແຕ່ຍັງໄດ້ສ້າງພິພິທະພັນແມງກະເບື້ອ ແລະ ສ້າງເສັ້ນທາງຊົມວິວແມງກະເບື້ອຢ່າງມືອາຊີບ ເພື່ອປົກປ້ອງສະຫວັນແຫ່ງຊີວິດນີ້ຢ່າງຄົບຖ້ວນ. ປັດຈຸບັນ, ຮ່ອມພູແມງກະເບື້ອຫົງເຫີ ໄດ້ກາຍເປັນຈຸດໝາຍປາຍທາງສຳລັບຜູ້ທີ່ຮັກທຳມະຊາດທົ່ວໂລກ. ນັກທ່ອງທ່ຽວສາມາດດຳລົງຊີວິດຢູ່ໃນດິນແດນເທບນິຍາຍທີ່ຄ້າຍຄືກັນກັບຄວາມຝັນ, ບ່ອນທີ່ຜູ້ຄົນຍ່າງທ່າມກາງຝູງແມງກະເບື້ອ, ແມງກະເບື້ອເຕັ້ນລຳໃນຮູບແຕ້ມ ແລະ ຍັງໄດ້ສຳຜັດກັບຮີດຄອງປະເພນີ ແລະ ວັດທະນະທຳທີ່ອົບອຸ່ນ, ລຽບງ່າຍຂອງຊົນເຜົ່າມົ້ງ, ເຜົ່າຢ້າວ ແລະ ຊົນເຜົ່າສ່ວນນ້ອຍອື່ນໆ. ການສະເຫຼີມສະຫຼອງຊີວິດອັນຍິ່ງໃຫຍ່ນີ້ ໄດ້ສະແດງໃຫ້ໂລກເຫັນຢ່າງຈະແຈ້ງກ່ຽວກັບພາບທີ່ສວຍງາມຂອງການຢູ່ຮ່ວມກັນຢ່າງກົມກຽວ ລະຫວ່າງມະນຸດ ແລະ ທຳມະຊາດໃນພາກຕາເວັນຕົກສຽງໃຕ້ຂອງຈີນ.